ແວວໄດ້ປ່ຽນບັນຍາກາດເນາະ ໄດ້ພາພໍ່ແມ່ພີ່ນ້ອງມາທ່ຽວງານບຸນກອງເຂົ້ານັ້ນເອງເນາະ ກໍຄືງານບຸນເດືອນ 3 ອອກໃໝ່ 3 ຄ່ຳເນາະ ທີ່ບ້ານໂຄກໃຫຍ່ ກໍຄືບ້ານຂອງບ່າວຕຽງທອງຫັ້ນແຫຼະພໍ່ແມ່ພີ່ນ້ອງ. ສາວແຫຼ້ນັ້ນເອງເນາະ ພໍ່ແມ່ພີ່ນ້ອງ ສາວແຫຼ້ກໍມາຄືກັນເນາະ. ສາວແຫຼ້ສະບາຍດີ ສະບາຍດີເນາະ ງາມຫຼາຍເນາະ ຊຸດສີບົວອ່ຳຕາມີເນາະ ພໍ່ແມ່ພີ່ນ້ອງ. ສາວແວວພັດບໍ່ໄດ້ເອົາມາເນາະ ລືມເພງເນາະ ເອົາມາກັບເອື້ອຍໆຂອງບ່າວຕ້ານັ້ນເອງເນາະ ພໍ່ແມ່ພີ່ນ້ອງ. ກະຂໍໂທດຂໍອະໄພພໍ່ແມ່ພີ່ນ້ອງຫຼາຍໆເດີເນາະ ມີສຽງລົບກວນ ມັນເຮັດໃຫ້ບໍ່ໄດ້ຍິນສຽງກະເວົ້າຂອງສາວແວວເນາະ ພໍ່ແມ່ພີ່ນ້ອງ. ກະຄືງານບຸນເນາະ ເພິ່ນກະຊິໄດ້ປະກາດຈາກໃສ່ໂທລະໂຄ່ງເນາະ ພໍ່ແມ່ພີ່ນ້ອງ ກະເລີຍເຮັດໃຫ້ບໍ່ໄດ້ຍິນສຽງສາວແວວເວົ້າເນາະ ພໍ່ແມ່ພີ່ນ້ອງ. ແມ່ຍັງງຶດຢູ່ ບໍ່ຫຼໍ່ບໍ່ ກຸມໃຫ້ນຸ່ງກໍບໍ່ນຸ່ງໃຫ້ແລ້ວ ສາຍໃຫ້ເປັນບຸນ. ມີເສື້ອເລີຍ. ພໍ່ແມ່ພີ່ນ້ອງ ນີ້ກໍພົບກັບສາວແວວເນາະ ສະບາຍດີ ເປັນລູກເວົ້າກັນເນາະ ພໍ່ແມ່ພີ່ນ້ອງ ເປັນລູກນ້ອງ ພາສາໄທກະລູກພີ່ລູກນ້ອງ. ແລ້ວກະມາພໍ້ກັບບ່າວເທບເພິ່ນເນາະ. ໂອ້ຍ ກ້ອງກໍມືດໆ ກັບບ່າວວຽນເນາະ ສະບາຍດີ ໂດຍ ສະບາຍດີ ແລ້ວກະບ່າວເທເນາະ ໂດຍ ສະບາຍດີ ແລ້ວກະ ໂດຍ ສະບາຍດີເດີ ຍິນດີດອກໄມ້ເນາະ ພໍ່ແມ່ພີ່ນ້ອງ. ກະນີ້ ພໍ່ແມ່ພີ່ນ້ອງເບິ່ງກັນດູ ນີ້ເນາະ ຂັນເພິ່ນຊິມີດອກໄມ້ຕິດເນາະ ພໍ່ແມ່ພີ່ນ້ອງ ເວລາແຂກຄົນມາງານບຸນເນາະ ເພິ່ນກະຊິລັດຕິດຢູ່ນີ້ ພໍ່ແມ່ພີ່ນ້ອງ. ໄປ ດຽວໄປສ່ຽງຊີກ່ອນ ໂດຍ ໄປສ່ຽງຊີກ່ອນເພິ່ນວ່າເນາະ. ເພິ່ນກະຊິພາແຫ່ບົດແຫ່ຂວັນເນາະ ຕາມປະເພນີເນາະ ພໍ່ແມ່ພີ່ນ້ອງ. ດຽວສາວແວວຊິພາພໍ່ແມ່ພີ່ນ້ອງເບິ່ງນຳກັນເນາະ ຮອດຍາມແຫ່ບົດແຫ່ຂວັນເນາະ ພໍ່ແມ່ພີ່ນ້ອງ. ຕອນນີ້ກະຄືຄົນກະຫຼາຍໆເນາະ ແລ້ວກະສຽງກະບໍ່ຄ່ອຍໄດ້ຍິນເນາະ ເພາະວ່າເຮົາເວົ້າເນາະ ເຮົາບໍ່ມີໄມ ພໍ່ແມ່ພີ່ນ້ອງ. ເພິ່ນກະເວົ້າປະກາດທາງໃສ່ປາກເລີເນາະ ຫຼືວ່າໂທລະໂຄ່ງນັ້ນເອງເນາະ ທາງວ່າສາວແວວຊິຮ້ອງແນວນີ້ ພໍ່ແມ່ພີ່ນ້ອງ ກະເລີຍເຮັດໃຫ້ບໍ່ໄດ້ຍິນສຽງສາວແວວເນາະ ກະຂໍໂທດຂໍອະໄພພໍ່ແມ່ພີ່ນ້ອງຫຼາຍໆເດີ. ເພິ່ນກະຊິລົງລຳເລື່ອງເນາະ ໝໍລຳເພິ່ນແຫຼະເນາະ ໝໍລຳເລື່ອງບໍ່ເນາະ ບ້ານສາວແວວຊິຮ້ອງອັນນີ້ເນາະ ເພິ່ນກຳລັງຕັ້ງເນາະ ພໍ່ແມ່ພີ່ນ້ອງ. ໂອ້ຍ ມືດເນາະ ເພິ່ນກຳລັງຕັ້ງ ພໍ່ແມ່ພີ່ນ້ອງ. ອັນນີ້ກະເປັນຫົວແຈກເນາະ ຄົນຫຼາຍໆເນາະ ດຽວພຸ້ນເນາະ ເພິ່ນກະຊິແຫ່ ສາວແວວກັບເອື້ອຍກະຄືມານັ່ງເນາະ. ໂອ້ຍ ລົມແຮງໆ ພໍ່ແມ່ພີ່ນ້ອງ ເວົ້າກະບໍ່ໄດ້ຍິນສຽງເນາະ ມານັ່ງເຊົາເນາະ ພໍ່ແມ່ພີ່ນ້ອງ ເພາະວ່າເພິ່ນຍັງບໍ່ທັນໄດ້ແຫ່ບົດແຫ່ບວດເນາະ. ນັ່ງຖ້າໄດ້ແຫ່ບົດແຫ່ບວດ ແລ້ວຊິອັດຄລິບໃຫ້ພີ່ນ້ອງເບິ່ງວ່າມ່ວນແນ່ນອນ ພໍ່ແມ່ພີ່ນ້ອງ. ລົງມານີ້ກະດົນແລ້ວເນາະ ແມ່ນ ມາດົນແລ້ວ ສາວແວວກະມາດົນແລ້ວເນາະ ກະຍັງຊິໄດ້ໄປແຈກເຄື່ອງຊ່ອຍບ່າວຕ້າຢູ່ເນາະ ພໍ່ແມ່ພີ່ນ້ອງ ເພາະວ່າເພິ່ນເຮັດແຈກເຄື່ອງເນາະ ແຈກຂອງໃຫ້ ແຈກແນວຢູ່ແນວກິນແຫຼະເນາະ ອາຫານການກິນແຫຼະ ພໍ່ແມ່ພີ່ນ້ອງ ກະຍັງຊິໄດ້ໄປແຈກເຄື່ອງຊ່ອຍເພິ່ນຢູ່. ເປັນຈັ່ງໃດ ລົມແຮງບໍ່ບ້ານເຮົາ? ລົມແຮງ ມື້ວານນີ້ຮ້ອນ ມື້ວານນີ້ ແມ່ນ ໜາວ ມື້ນີ້ ອອກໃໝ່ ຫຍັງວ່າ ເຂົາຮ້ອງຫຍັງວະ ເດືອນ 3 ອອກໃໝ່ 3 ຄ່ຳ ຄືແບບລົມເລີຍເນາະມື້ນີ້ເນາະ ເຫັນ ຄືເປີດປະຕູເລົ້າເຂົ້າເນາະ ມື້ເປີດປະຕູເລົ້າເຂົ້າ ຄືເປີດລົມມາເລີຍເນາະ ລົມແຮງຂະໜາດເລີຍຕອນນີ້ນະ. ເວົ້າກະບໍ່ຄ່ອຍເຂົ້າໃຈເນາະ ພໍ່ແມ່ພີ່ນ້ອງ ຜົມນີ້ກະບໍ່ໄດ້ຢູ່ຊົງເນາະພຸ້ນນະ ເຮັດຊົງໜຶ່ງໄປຊົງໜຶ່ງເລີຍ ພໍ່ແມ່ພີ່ນ້ອງ. ວ້າ ລົມ ບ້ານພໍ່ແມ່ພີ່ນ້ອງມື້ນີ້ກະລົມຄືກັນກັບບ້ານສາວແວວບໍ່ເນາະ. ຕອນນີ້ກະຄືເພິ່ນແຈກໄມ້ເນາະ ໄມ້ທີ່ໃຫ້ໜີບເງິນ ແລ້ວກະໄປແຫ່ບົດແຫ່ບວດເນາະ ພໍ່ແມ່ພີ່ນ້ອງ. ງາມຫຼາຍເນາະ ສີຊົມພູຫວານແວວເລີຍ. ໃສ່ເງິນໜີບໃສ່ນີ້ເນາະ ແລ້ວກະໄປແຫ່ບົດແຫ່ບວດນຳເພິ່ນເນາະ ພໍ່ແມ່ພີ່ນ້ອງ. ດຽວສາວແວວຊິອັດຄລິບໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ວ່າເພິ່ນແຫ່ບົດແຫ່ບວດເນາະ. ຕອນນີ້ກະຍັງນັ່ງຢູ່ເນາະ ຍັງນັ່ງຢູ່ບ່ອນເກົ່າ ຖ້າເພິ່ນແຫ່ບົດແຫ່ບວດເນາະ ພໍ່ແມ່ພີ່ນ້ອງ. ດຽວຊິພາພໍ່ແມ່ພີ່ນ້ອງໄປເລາະຮອບໆວັດເນາະ ວ່າເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງ. ເຊິ່ງກໍໄປເບິ່ງກັນເລີຍເນາະ. ຕອນນີ້ສາວແວວກໍໄດ້ໃສ່ເງິນຮຽບຮ້ອຍແລ້ວເນາະ ກໍຄືເປັນເງິນຈຳນວນຢູ່ 10,000 ກີບ. ຊິພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດຮອບໆງານວັດ. ທາງນັ້ນຄືແບບວ່າຄົນຫຼາຍໆ ພໍ່ແມ່ພີ່ນ້ອງເນາະ ແບບວ່າເພິ່ນກຳລັງຊິກຽມແຫ່ບົດແຫ່ຂົວນັ້ນເອງເນາະ ພໍ່ແມ່ພີ່ນ້ອງ. ຄຶກຄື້ນຂະໜາດເນາະ ກ້ອງສາວແວວກໍມົວໆເນາະ ພໍ່ແມ່ພີ່ນ້ອງ. ດຽວຊິພາພໍ່ແມ່ພີ່ນ້ອງເຂົ້າໄປເບິ່ງນຳກັນເລີຍເນາະ. ປ້າ ເປັນຕາມ່ວນຫຼາຍເນາະ. ບໍ່ໄດ້ພໍ້ເນາະ ບ່າວສີນັ້ນເອງເນາະ ພໍ່ແມ່ພີ່ນ້ອງ. ສະບາຍດີ. ສະບາຍດີ. ໂດຍ ສະບາຍດີເດີບ່າວສີ. ບ້ານບ່າວສີເນາະ ມື້ນີ້ກໍຄືມ່ວນຫຼາຍ ມ່ວນເດ້ມື້ນີ້ ຄົນກໍຫຼາຍຫຼາຍ. ໂດຍ ຄົນຫຼາຍຄຶກຄື້ນເນາະ. ທາງນີ້ເພິ່ນກໍກຳລັງຊິແຫ່ບົດແຫ່ຂົວເນາະ ພໍ່ແມ່ພີ່ນ້ອງ ກໍແບບຄັກເນາະ ມີສຽງກອງອີກເນາະ ພໍ່ແມ່ພີ່ນ້ອງ. ກຳລັງຊິແຫ່ບົດແຫ່ຂົວເນາະ ຄົນຫຼາຍຫຼາຍເນາະ. ສາວແວວກໍຫາກຳລັງໄດ້ອອກມາເປີດຫູເປີດຕາເນາະ ຄືແບບຄຶກຄື້ນຕື່ນເຕັ້ນຫຼາຍເນາະ. ເປັນຕາມ່ວນຫຼາຍເນາະ ພໍ່ແມ່ພີ່ນ້ອງ. ຟ້ອນອີກເນາະ ປະເພນີບ້ານສາວແວວ. ກໍໃຫ້ເຂົ້າໄປຟ້ອນນຳເພິ່ນເນາະ ສາວແວວເນາະ. ສາວເດືອນກໍຊວນເຂົ້າໄປຟ້ອນແຫຼະເນາະ. ປະເພນີລາວເຮົາກໍແນວນີ້ເນາະ ປະເພນີທາງຝັ່ງໄທກໍເປັນແນວນີ້ຢູ່ບໍ່ເນາະ? ເປົ່າແຄນເປົ່າຫຍັງເນາະ. ໂອ້ຍ ຕາຍອາຍເດ້ ຕາຍແລ້ວ. ສະບາຍດີ ໂດຍ ສະບາຍດີກັນຈັກເທື່ອແລ້ວນີ້. ສະບາຍດີເລື້ອຍເດ້. ມ່ວນຫຼາຍ. ພີ່ນ້ອງ ມື້ນີ້ເພິ່ນກໍໄດ້ມີຜູ້ສາວເຂົ້າມາຟ້ອນນຳເນາະ ເພິ່ນກໍຄືຊິມ່ວນຫຼາຍເນາະ. ໂອ້ ຜູ້ຍິງຜູ້ດຽວເນາະ ເພິ່ນກໍປະທະກັນເລີຍເນາະ ພໍ່ແມ່ພີ່ນ້ອງ. ໂອ້ ເນາະ ອັນນັ້ນກໍເປັນເອື້ອຍຂອງສາວແວວເນາະ ສາວເດືອນເນາະ ເພິ່ນກໍບໍ່ແພ້ໃຜເນາະ. ພີ່ນ້ອງ ບັນຍາກາດຮອບວັດເນາະ ຂ້າງທາງນີ້ເນາະ ຄົນຂ້າງນີ້ກໍຫຼາຍໆ ພໍ່ແມ່ພີ່ນ້ອງ. ນີ້ກໍເປັນຫົວແຈກເນາະ ຫຼາຍໆ. ປ້າ ລົມກໍແຮງໆ ພໍ່ແມ່ພີ່ນ້ອງ ເບິ່ງແມ້ ສາດເນາະ ລົມແຮງຂະໜາດເລີຍເນາະມື້ນີ້. ທາງນັ້ນກໍຊິເປັນກຸຕິເນາະ ພໍ່ແມ່ພີ່ນ້ອງ ກຸຕິຍາພໍ່ ຫຼວງພໍ່ເພິ່ນຢູ່ເນາະ. ທາງນີ້ກໍກວ້າງເນາະ ວັດບ້ານເພິ່ນຄືກວ້າງຫຼາຍເນາະ ພໍ່ແມ່ພີ່ນ້ອງ ກວ້າງແຮງໆເນາະ. ອັນນີ້ກໍເພິ່ນນັ່ງຖ້າແຫ່ບົດແຫ່ບວດເນາະ ພໍ່ແມ່ພີ່ນ້ອງ ຄົນນີ້ຫຼາຍໆເນາະ. ພຸ້ນເນາະ ທາງນັ້ນກໍຊິລົງໝໍລຳເລື່ອງເນາະ ພໍ່ແມ່ພີ່ນ້ອງ ທາງນັ້ນເນາະ. ເປັນຕາມ່ວນຫຼາຍເນາະ ພໍ່ແມ່ພີ່ນ້ອງ ຊື່ເພິ່ນນີ້ເນາະ ສົງໄສເມົາເຫຼົ້າມາບໍ່ເນາະ. ມ່ວນຫຼາຍເນາະ ຜູ້ພາກັນເຕັ້ນເນາະ. ໂອ້ຍ ເພິ່ນຍັງບໍ່ທັນໄດ້ແຫ່ບົດແຫ່ບວດຕອນນີ້ເນາະ ຄືນັ່ງຖ້າແຫ່ບົດແຫ່ບວດ ກໍເຮົາໄປເບິ່ງເພິ່ນຮ້ອງ ເພິ່ນເປົ່າແຄນຕີກອງກ່ອນເນາະ ພໍ່ແມ່ພີ່ນ້ອງ ເພື່ອມີຄວາມມ່ວນຊື່ນເນາະ ມີຄວາມມ່ວນຊື່ນເປັນສີສັນເນາະ ພໍໄປນັ່ງເບິ່ງລ້າໆເນາະ ພໍ່ແມ່ພີ່ນ້ອງ. ເພິ່ນກໍມີຟ້ອນ ມີເປົ່າແຄນຕີກອງໃຫ້ເບິ່ງເນາະ ພໍ່ແມ່ພີ່ນ້ອງ. ທາງນີ້ກໍຕອບແສງແດດເນາະ ອັນນັ້ນກໍເປັນໝໍລຳເລື່ອງ ພໍ່ແມ່ພີ່ນ້ອງ. ມື້ແລງກໍ ໂອ້ຍເນາະ ແມ່ສາວແວວ ພໍ່ສາວແວວ ລຸງປ້ານີ້ເນາະ ບໍ່ໄດ້ຢູ່ແລ້ວເນາະເຮືອນ ມາເບິ່ງໝໍລຳເລື່ອງພີ້ແລ້ວເນາະ ພໍ່ແມ່ພີ່ນ້ອງ. ມື້ແລງນີ້ກໍໄດ້ ເພິ່ນກໍຫາກຳລັງມາຕັ້ງເນາະ ວົງໃຫຍ່ໆເນາະ ພໍ່ແມ່ພີ່ນ້ອງ. ເປັນບ່ອນທີ່ວ່າເພິ່ນອາບນ້ຳໃຫ້ຍາພໍ່ຍາຄູນັ້ນເອງເນາະ ພໍ່ແມ່ພີ່ນ້ອງ. ຫຼວງພໍ່ເນາະ ແຫ່ບົດແຫ່ບວດແລ້ວ ເພິ່ນກະມາອາບນ້ຳເນາະ. ໂອ້ຍ ຕົນເນາະ ຂີ້ຕົນເພິ່ນເດ້ເນາະ ແບບວ່າລົມກໍແຮງໆ ບັນຍາກາດກໍໜາວແຮງເນາະ ພໍ່ແມ່ພີ່ນ້ອງ. ມາໂດນອາບນ້ຳ ມາພໍ້ກັບການອາບນ້ຳອີກ ໂອ້ຍເນາະ ພຸ້ນນະ ລົມແຮງເນາະ. ຖ້າວ່າສຽງລົມລົມຝົນແຮງ ຂໍໂທດຂໍອະໄພພໍ່ແມ່ພີ່ນ້ອງຫຼາຍໆເດີເນາະ ເພາະວ່າບັນຍາກາດລົມແຮງ ພາຍຸເຂົ້າເດ້ພີ່ນ້ອງ ທາງບ້ານສາວແວວເນາະ. ມາຫຼິ້ນກະມ່ວນແດ່ເນາະ ແຕ່ກະລົມກະພັດ ເນາະ ພໍ່ແມ່ພີ່ນ້ອງ ເພິ່ນເອີ້ນສິມເນາະ ເພິ່ນສ້າງສິມ. ນີ້ຄືສິມບ້ານເພິ່ນງາມເນາະ ພໍ່ແມ່ພີ່ນ້ອງ. ໂອ້ຍ ທາງສະອອນບ້ານເພິ່ນນີ້ເນາະ ໄດ້ວັດງາມ. ອັນນັ້ນເພິ່ນກໍສ້າງໃໝ່ເນາະ ງາມໆເນາະ ພໍ່ແມ່ພີ່ນ້ອງ. ຈັກເພິ່ນເອີ້ນຈັ່ງໃດແຫຼະ ສາວແວວກໍລືມຊື່ແລ້ວເນາະ ພໍ່ແມ່ພີ່ນ້ອງ. ເພິ່ນທີ່ເພິ່ນມີກອງໃຫຍ່ເນາະ ເພິ່ນໃຫ້ເຈົ້ານ້ອຍເລນນ້ອຍຕີເນາະ ຍາມເດິກຍາມຫຍັງຫັ້ນເນາະ ພໍ່ແມ່ພີ່ນ້ອງ. ສາວແວວກໍລືມຊື່ເນາະ ເພິ່ນນະເນາະ. ເພິ່ນກໍມີຮູບພະງາມຫຼາຍເນາະ ພໍ່ແມ່ພີ່ນ້ອງ. ຕົ້ນໝາກມ່ວງເນາະ ອັນນີ້ເພິ່ນກໍສ້າງໃໝ່ເນາະ ງາມຫຼາຍເນາະ ພໍ່ແມ່ພີ່ນ້ອງ. ບັນຍາກາດງາມມ່ວນຄຶກຄື້ນເນາະ ພີ່ນ້ອງ. ອັນນີ້ກໍຄືສ້າງໃໝ່ເນາະ ປ້າ ງາມເນາະ ພໍ່ແມ່ພີ່ນ້ອງ. ວັດເພິ່ນມີຫຼາຍແບບຫຼາຍຢ່າງເນາະ ພໍ່ແມ່ພີ່ນ້ອງ ງາມຫຼາຍ. ແຕ່ບໍ່ຮູ້ວ່າຊື່ຈັ່ງໃດເນາະ ພໍ່ແມ່ພີ່ນ້ອງ. ຄືທາງນີ້ກໍໄດ້ມີພະລືສີນຳເນາະ ພໍ່ແມ່ພີ່ນ້ອງ ແລ້ວກໍມີຕົ້ນໄຮຕົ້ນໂພໃຫຍ່ໆເນາະ. ເນາະ ພໍ່ແມ່ພີ່ນ້ອງ ເພິ່ນກະມາຈາກຝັ່ງໄທພຸ້ນເນາະ ສາລະຄາມເນາະ ພໍ່ແມ່ພີ່ນ້ອງ. ສະຫວັດດີຈ້າ. ສະບາຍດີ. ຖອດແມັກກ່ອນດອກເນາະ. ສະບາຍດີຄ່ະ. ຜູ້ໃດຍັງບໍ່ທັນໄດ້ຜ້າຄຸມເນາະ ຢາກຖືຜ້າຄຸມເດີ ເດີ ຖ້າຈະໄປຖືຜ້າເອົາເດີ. ຕ້ອງໄດ້ຄ່ອຍໃຫ້ເມຍອອກ ເຈົ້າຖືເສື້ອບໍ່ໄດ້ຜ້າເອົາເນາະ. ເອົາ ມາຖື. ຕອນນີ້ກໍຄືຄົນຫຼາຍໆເນາະ ພໍ່ແມ່ພີ່ນ້ອງ ເພາະວ່າເພິ່ນມາພາກັນຮັບພີ່ນ້ອງ ຕ້ອນຮັບພີ່ນ້ອງທາງຝັ່ງໄທເນາະ ເພິ່ນໄດ້ມາຫຼິ້ນງານບຸນເນາະ ພໍ່ແມ່ພີ່ນ້ອງ. ຕອນນີ້ກໍຄືກຽມອອກໄປແຫ່ບົດແຫ່ບວດແລ້ວເນາະ ພໍ່ແມ່ພີ່ນ້ອງ ເພາະວ່າຫຼວງພໍ່ຈາກຝັ່ງໄທເພິ່ນກໍໄດ້ມາຮອດມາເຖິງແລ້ວເນາະ ກໍເລີຍຕຽມຕົວໄປເລີຍເນາະ ພໍ່ແມ່ພີ່ນ້ອງ ພາກັນໄປແຫ່ບົດແຫ່ບວດເລີຍເນາະ ຕອນນີ້ກະ. ບ່າວຕຽງ ສະບາຍດີເດີ. ເອົ້າ ສະບາຍດີ ສະບາຍດີເດີ. ບ່າວແສນ ສະບາຍດີເດີ. ໂດຍ ສະບາຍດີ. ພໍ້ກັນເບິດມື້ແຫຼະ ມື້ນີ້ເນາະ ພໍ້ກັນຫຼາຍຄົນເນາະ. ບໍ່ໄດ້ໄປໃສດອກ ຢູ່ໃນວັດນີ້ແຫຼະ ມານັ່ງເບິ່ງໝໍລຳເລື່ອງຕໍ່. ມາຢູ່ບໍ່ເບິ່ງໝໍລຳເລື່ອງ? ກະພັກເບິ່ງ ມັນໜາວກະຊິບໍ່ໄດ້ມາ. ຕອນນີ້ເພິ່ນກຳລັງຊິແຫ່ບົດແຫ່ບວດເນາະ ພໍ່ແມ່ພີ່ນ້ອງເນາະ. ປະເພນີທາງບ້ານສາວແວວເປັນແນວນີ້ເນາະ ທາງບ້ານພໍ່ແມ່ພີ່ນ້ອງຊິເປັນຄືກັນບໍ່ເນາະ. ບຸນເດືອນ 3 ອອກໃໝ່ 3 ຄ່ຳເນາະ ພໍ່ແມ່ພີ່ນ້ອງ. ກ້ອງສາວແວວກໍມົວໆ ເປັນກ້ອງຫຼັງເນາະ ພໍ່ແມ່ພີ່ນ້ອງ ຂໍໂທດຂໍອະໄພຫຼາຍໆເດີ. ຕອນນີ້ກໍກຳລັງເລີ່ມແຫ່ເນາະ ພໍ່ແມ່ພີ່ນ້ອງ ກຳລັງກຽມເນາະ. ຄົນຄືແບບຫຼາຍໆເນາະ ພໍ່ແມ່ພີ່ນ້ອງ. ຄ່ອຍໆເດີ. ຕໍ່ໄປກະມາຈາກບ້ານພູສະຫວ່າງໃຕ້ເນາະ ສາມະເນນເທບເນາະ ມາຈາກບ້ານເມືອງທອງເນາະ ເຈົ້າພາບເດີ ເຈົ້າພາບຖາມ ສະລຽງຢູ່ໃສລະ? ຍັບເຂົ້າມາ ຍັບເຂົ້າມາ. ກຳລັງເລີ່ມເຄື່ອນໄຫວເນາະ ພໍ່ແມ່ພີ່ນ້ອງເນາະ ຕອນນີ້ເນາະ ກຳລັງກຽມໂຕອອກແຫ່ເລີຍເນາະ ພໍ່ແມ່ພີ່ນ້ອງ. ກ້ອງສາວແວວຄືມົວແຮງເນາະ ມືດໆມົວໆ ຂໍໂທດຫຼາຍໆເດີພໍ່ແມ່ພີ່ນ້ອງ. ຮະ? ບາດ ເປັນຄົນແລ້ວ ເປັນຄົນແລ້ວນະ ຕ້ອງຄົນນີ້. ຕອນນີ້ກະເລີຍຂະຫຍັບຕົວເລີຍເນາະ ພໍ່ແມ່ພີ່ນ້ອງ ແຫ່ບົດແຫ່ບວດກັນເຕັມທີ່ເລີຍເນາະ ມື້ນີ້ເນາະ ຈະມີຕີຄ້ອງຕີຫຍັງນຳເນາະ ພໍ່ແມ່ພີ່ນ້ອງ. ເຈົ້າພາບຂອບຄຸນເນາະ ການສວນເຂົ້າມາເດີ. ເປັນຕາມ່ວນຫຼາຍເນາະ ພໍ່ແມ່ພີ່ນ້ອງ ຄົນກະຫຼາຍຫຼາຍ ບັນຍາກາດຄືແບບຫຼາຍປີແລ້ວເນາະ ທີ່ຄາໂຄວິດມາກະບໍ່ໄດ້ຄ່ອຍຈັດແບບນີ້ເລີຍເນາະ ພໍ່ແມ່ພີ່ນ້ອງ ຫາກະໄດ້ຈັດແບບນີ້ເນາະ ປະເພນີບ້ານເຮົາ. ມື້ແລງສາວແວວຊິໄດ້ມາເບິ່ງໝໍລຳເລື່ອງແລ້ວບັດນີ້ເນາະ ພໍ່ແມ່ພີ່ນ້ອງ ຫຼືວ່າຊິໄດ້ເຜົາເຮືອນເນາະ ບາງທີພໍ່ແມ່ເພິ່ນມາ. ຕອນນີ້ກະຄືໄດ້ພາກັນແຫ່ບົດແຫ່ບວດແລ້ວເນາະ ພໍ່ແມ່ພີ່ນ້ອງ ກະຄືເລີ່ມຈາກຮອບທີໜຶ່ງຮອດຮອບທີສາມເນາະ ພໍ່ແມ່ພີ່ນ້ອງ. ຍາພໍ່ເພິ່ນກະມີຢູ່ປະມານຫົກອົງ ເຈັດອົງເນາະ ພໍ່ແມ່ພີ່ນ້ອງ. ເພິ່ນກະມາຈາກຝັ່ງໄທນຳເນາະ ແລ້ວກະຝັ່ງລາວເຮົານັ້ນເອງເນາະ ພໍ່ແມ່ພີ່ນ້ອງ. ຄືບັນຍາກາດມ່ວນຫຼາຍ ຄຶກຄື້ນ ຄົນຫຼາຍໆເນາະ ຄຶກເຂົ້າສານ ໂຮຍເຂົ້າສານເນາະ ແຊວໆເລີຍ ພໍ່ແມ່ພີ່ນ້ອງ. ຄົນນີ້ກະຄົນຫຼາຍເລີຍເນາະ ຫຼາຍບ້ານຫຼາຍເມືອງມາເຕົ້າໂຮມກັນເນາະ ມາຫຼິ້ນມາມ່ວນນຳກັນເນາະ ພໍ່ແມ່ພີ່ນ້ອງ. ບໍ່ຈັກເປັນໂຄກນ້ອຍໂຄກໃຫຍ່ເນາະ ໂຄກນ້ອຍກະຫຼາຍມາເນາະ ເກືອບວ່າເບິດບ້ານເລີຍແຫຼະມາ ພໍ່ແມ່ພີ່ນ້ອງ. ໂຄກໃຫຍ່ນີ້ກະ ໂອ້ ເນາະ ບ້ານເພິ່ນໃຫຍ່ເນາະ ພໍ່ແມ່ພີ່ນ້ອງ ແຮງຫຼາຍບ້ານເພິ່ນເນາະ ແລ້ວກະມີທັງບ້ານອື່ນເມືອງໄກແດ່ເນາະ ເພິ່ນມາຮ່ວມງານນຳເນາະ ພໍ່ແມ່ພີ່ນ້ອງ. ກະເລີຍຄຶກຄື້ນເນາະ ພໍ່ແມ່ພີ່ນ້ອງ ຄົນຫຼາຍມ່ວນເນາະ. ແຫ່ບົດແຫ່ບວດນີ້ສາມຮອບພຸ້ນແຫຼະເນາະ ພໍ່ແມ່ພີ່ນ້ອງ ກະດົນໃຊ້ເວລາຫຼາຍນາທີຢູ່ເນາະ. ກອງບຸນກະຫຼາຍກອງເນາະ ພໍ່ແມ່ພີ່ນ້ອງ ໄດ້ຫຼາຍກອງຢູ່. ຄົນຫຼາຍ ຄຶກຄື້ນແຮງ. ສະບາຍດີ. ມີແຕ່ຜູ້ສາວ ເພິ່ນອາຍກ້ອງເນາະ ພໍ່ແມ່ພີ່ນ້ອງ ຜູ້ສາວກະໄດ້ ທາງນີ້ກະຄືຫຼວງພໍ່ເນາະ ຜູ້ນີ້ຫຼວງພໍ່ເນາະ ພໍ່ແມ່ພີ່ນ້ອງ. ໝໍລຳເລື່ອງເຮົາເນາະ ຄືຮ້ານໃຫຍ່ໆ ພໍ່ແມ່ພີ່ນ້ອງ ຫາກະຊິໄດ້ຮອບໜຶ່ງເນາະ ພໍ່ແມ່ພີ່ນ້ອງ ການແຫ່ບົດແຫ່ບວດເນາະ. ພຸ້ນເນາະ ເຂົາບອຕ້າ ເພິ່ນກະຢູ່ທາງພຸ້ນເນາະ ໄດ້ຮອບໜຶ່ງ ກະຍ່າງຫຼາຍ ຄືຊິວ່າຍ່າງຫຼາຍນາທີເຕີບເນາະ ພໍ່ແມ່ພີ່ນ້ອງ ເພື່ອໄດ້ຮອບໜຶ່ງເນາະ ກະຍັງອີກສອງຮອບເນາະ. ບ່າວຫວຽດເພິ່ນກະຢູ່ນີ້ເນາະ ສະບາຍດີ ໂດຍ ສະບາຍດີເດີ ເປີດແຟດ ໂອ້ຍ ແຟດມັນບໍ່ແຈ້ງ ກ້ອງສາວແວວເນາະ ຄືແບບໂທລະສັບແຕກເນາະ ແມ່ນ ແຕກກວ່ານີ້. ປາດເນາະ ພໍ່ແມ່ພີ່ນ້ອງ ເບິ່ງຊິເປັນຕາມ່ວນເນາະ ຄົນຫຼາຍໆ ຫຼາຍບ້ານຫຼາຍເມືອງມາເຕົ້າໂຮມກັນເນາະ ພໍ່ແມ່ພີ່ນ້ອງ ເຮັດໃຫ້ແບບມ່ວນຫຼາຍ ຄຶກຄື້ນ ຄົນນີ້ແໜ້ນເນາະ ພໍ່ແມ່ພີ່ນ້ອງ ຄົນນີ້ນັບວ່າຫຼາຍ ຫຼາຍຮ້ອຍເຕີບເນາະ ພໍ່ແມ່ພີ່ນ້ອງ. ຈົນແບບຍ່າງນີ້ຊີງກັນຍ່າງເນາະ. ໃຄແຕ່ວ່າຄ່ຳຄືນລຽນທຽນອອກພັນສານີ້ນະ ໂອ້ຍ ທູບຈູດກັນ ໄຟຈູດກັນໝົດເລີຍເນາະ ພໍ່ແມ່ພີ່ນ້ອງ. ອັນນີ້ໃຄແຕ່ວ່າໃຫ້ບົດໃຫ້ບວດເນາະ ຍ່າງຈີມຈີກັນໄປກໍບໍ່ເປັນຫຍັງເນາະ ພໍ່ແມ່ພີ່ນ້ອງ. ຕອນນີ້ກໍກຳລັງເຂົ້າສູ່ຮອບທີສອງເນາະ ພໍ່ແມ່ພີ່ນ້ອງເນາະ. ກຳລັງຊິຮອດຮອບທີສອງ ຖ້າຮອດໜ້າເວທີລະໝໍລຳເລື່ອງລະແມ່ນໄດ້ຮອບໜຶ່ງ ຮອບສອງແລ້ວເນາະ ພໍ່ແມ່ພີ່ນ້ອງ ຮອບສາມເລີຍເນາະ ແລ້ວກໍພາກັນແຍກຍ້າຍແລ້ວບັດນີ້. ບ່ອນນີ້ກໍຄືໃຜຢາກມາສ່ຽງຊີ ຫຼືວ່າຜູກແຂນໄດ້ເດີ ພໍ່ແມ່ພີ່ນ້ອງ. ຕອນນີ້ກໍມາສຽບເງິນເນາະ ທີ່ວ່າເພິ່ນໄດ້ຢາຍໃຫ້ແລ້ວ ເອົາເງິນໃສ່ນະພີ່ນ້ອງ ຫຼັກທຸງບໍ່ເນາະ ພໍ່ແມ່ພີ່ນ້ອງ ພາກັນສຽບເນາະ. ໂອ້ຍ ເພື່ອຊິໄດ້ເນາະ ພໍ່ແມ່ພີ່ນ້ອງ ສາວແວວຂໍສຽບນີ້ເນາະ. ກຳລັງເຂົ້າຮອບທີສອງເນາະ ພໍ່ແມ່ພີ່ນ້ອງ ພາກັນສຽບເງິນແຊວໆເລີຍເນາະ ຮອບທີສອງເນາະ ພາກັນສຽບເງິນໃສ່ຕົ້ນກ້ວຍແຊວໆເລີຍເນາະ. ອັນນີ້ກຳລັງຮອບທີສາມ ກຳລັງເຂົ້າສູ່ຮອບທີສາມເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ກະຮອບທີສາມແລ້ວເນາະ ພໍ່ແມ່ພີ່ນ້ອງ ຕອນນີ້ກະເນາະ. ຮອບທີສາມແລ້ວກະແຍກຍ້າຍເນາະ ບັດນີ້ເນາະ. ຄົນໂຄດຫຼາຍເລີຍ ພໍ່ແມ່ພີ່ນ້ອງ. ໄດ້ພາພໍ່ແມ່ພີ່ນ້ອງໄປເບິ່ງເພິ່ນອາບນ້ຳໃຫ້ຍາພໍ່ເນາະ ຫຼືວ່າຫຼວງພໍ່ນັ້ນເອງເນາະ ພໍ່ແມ່ພີ່ນ້ອງ. ປ້າ ບັນຍາກາດກໍຄືລົມແຮງ ແລ້ວກໍໜາວໆເນາະ ລິຕົນເພິ່ນເລີຍເນາະ ເພິ່ນຖືກນ້ຳເລີຍເນາະ ເພິ່ນໄດ້ອາບນ້ຳ ຄືລິຕົນເພິ່ນເນາະ ໜາວ ລົມພັດເຢັນແຮງຂະໜາດເລີຍ ອາກາດໜາວເນາະ. ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງນຳກັນເລີຍເນາະ ພໍ່ແມ່ພີ່ນ້ອງ ທີ່ວ່າຊິອາບນ້ຳໃຫ້ຫຼວງພໍ່ເພິ່ນເນາະ ທີ່ຊິໄດ້ຫົດນ້ຳໃຫ້ຫຼວງພໍ່ເພິ່ນຢູ່ບ່ອນນີ້ເລີຍເນາະ ພໍ່ແມ່ພີ່ນ້ອງ. ຕອນນີ້ກໍຄືເພິ່ນແຈກເຄື່ອງເນາະ ພໍ່ແມ່ພີ່ນ້ອງ ມີໝາກກ້ຽງ ແລ້ວກະເຂົ້າຜັດເນາະ. ບໍ່ຕ້າ ບໍ່ຕ້າ ສະບາຍດີ. ໂດຍ ສະບາຍດີເດີ. ແຈກແລ້ວລະບໍ່ນີ້ ມາບໍ່ທັນຊ້ຳ ສາວແວວມາບໍ່ທັນນະ ວ່າຊິມາແຈກຊ່ອຍເພິ່ນເນາະ. ໂອ້ ຜູ້ນີ້ກໍໄດ້ຫຼາຍແທ້ວະ. ແມ່ນ. ບໍ່ຕ້າຂາຍດີເນາະ ມາກະບໍ່ທັນເນາະ ຄືແບບເບິດເລີຍເນາະ. ບໍ່ຈິດ ສະບາຍດີ. ໂດຍ ສະບາຍດີເດີ. ບົນແຊວເນາະ ພໍ່ແມ່ພີ່ນ້ອງ. ປ້າ ທາງພຸ້ນເພິ່ນກໍແຈກເນາະ ພໍ່ແມ່ພີ່ນ້ອງ ທາງພຸ້ນເນາະ. ສາວແວວຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງຫຼາຍໆເດີເນາະ ທີ່ບໍ່ໄດ້ພາໄປເບິ່ງຫຼວງພໍ່ເພິ່ນອາບນ້ຳເນາະ ເພາະວ່າຟ້າວມາເນາະ ພໍ່ແມ່ພີ່ນ້ອງ. ຟ້າວມາ ວ່າຊິມາແຈກເຄື່ອງຊ່ອຍບ່າວຕ້າເນາະ ທີ່ລົງທານ ແຕ່ບໍ່ທັນເນາະ ເພິ່ນແຈກກ່ອນ. ສາວແວວນັ່ງຖ້າເພິ່ນອາບນ້ຳເນາະ ວ່າຊິອັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ສຸດທ້າຍກໍບໍ່ໄດ້ເບິ່ງ. ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງຫຼາຍໆເດີເນາະ. ພໍ່ແມ່ພີ່ນ້ອງວ່າ ອ້າວ ສາວແວວຄືມາຂີ້ຕົວະກັນແຫຼະເນາະ. ພໍ່ແມ່ພີ່ນ້ອງເພິ່ນກໍໄດ້ແຈກນ້ຳຫວານເນາະ ເນາະ. ປ້າ ເປັນຕາແຊບຫຼາຍເນາະ ຄຶກຄື້ນຂະໜາດເລີຍເນາະ ພໍ່ແມ່ພີ່ນ້ອງ. ຊິບໍ່ໄດ້ກິນນີ້ ຂໍແດ່ ເປັນລອດຊ່ອງເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ສາວແວວກໍໄດ້ຂໍໃຫ້ເພິ່ນມາຊິມເນາະ ວ່າເປັນລົດຊາດເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງ. ດຽວສາວແວວຈະດູດເບິ່ງເນາະ. ແຊບຂະໜາດ ພໍ່ແມ່ພີ່ນ້ອງ ຫອມຫວານເນາະ ແຊບ ບໍ່ຫວານເກີນເນາະ. ຖ້າວ່າຫວານເກີນນີ້ ຍາມລົມເພິ່ນເລີຍເຮັດບໍ່ຫວານເກີນ. ຖ້າວ່າຫວານແຮງຊິເປັນຫວັດໄດ້ເນາະ ພໍ່ແມ່ພີ່ນ້ອງ. ແຕ່ນີ້ເພິ່ນເຮັດພໍດີ ພໍງາມເນາະ ພໍດີແຊບ ຖືກໃຈເລີຍເນາະ ແຊບຫຼາຍ. ປ້າ ລູກຄ້າເພິ່ນຫຼາຍໆເນາະ ແຊບຫຼາຍໆເນາະ ຈົນບໍ່ມີຮອດບ່ອນເຂົ້າເນາະ ພໍ່ແມ່ພີ່ນ້ອງ. ພີ່ນ້ອງມາເບິ່ງເນາະວ່າເພິ່ນແຈກຫຍັງເນາະ ຄືແບບຫຼາຍແຮງເນາະ ພໍ່ແມ່ພີ່ນ້ອງ. ຄົນກໍວ່າເນາະ ຕໍ່ແຖວລຽນຄິວເອົາຂອງແຈກເນາະ ພໍ່ແມ່ພີ່ນ້ອງເນາະ. ເພິ່ນແຈກເຂົ້າຈອກເຂົ້າຈີ່ເນາະ ນ້ຳວົງນ້ຳຫວານ ພໍ່ແມ່ພີ່ນ້ອງເນາະ. ເນາະ ແຈກແຊວໆເນາະ. ທາງນີ້ແຈກຫຍັງເນາະ ທາງນີ້ເນາະ ຄົນຄືແໜ້ນແທ້ເນາະ. ປ້າ ເພິ່ນໃສ່ເສື້ອກັນນີ້ເນາະ ພໍ່ແມ່ພີ່ນ້ອງ. ນີ້ເປັນຂອງບ່າວຕຽງເນາະ ພໍ່ແມ່ພີ່ນ້ອງ. ປ້າ ຄົນແໜ້ນໆ ພໍ່ແມ່ພີ່ນ້ອງ ຄົນແໜ້ນກັນແຫຍ່ກັນເລີຍເນາະ ຈົນເສື້ອຜ້າຈົນອັນນີ້ເນາະ. ໄດ້ແຈກເຂົ້າປຸ້ນເນາະ ພໍ່ແມ່ພີ່ນ້ອງ ກັບນ້ຳຫວານຂວດນ້ອຍໆເນາະ ແຈກເຂົ້າປຸ້ນເນາະ ພໍ່ແມ່ພີ່ນ້ອງ. ສອງຄົນນີ້ກໍຄືເຝົ້າປະຕູເນາະ ເຝົ້າປະຕູ ກັນປະຕູໄວ້ເນາະ ພໍ່ແມ່ພີ່ນ້ອງ. ເຫັນຄົນແຕກແຖວລຽນຄິວເນາະ ພໍ່ແມ່ພີ່ນ້ອງ. ປ້າໂຕ ລູກຄ້າຫຼາຍຂະໜາດເນາະ ແໜ້ນເລີຍລູກຄ້ານີ້ເນາະ. ສາວແວວກໍຊິໄດ້ພາພໍ່ແມ່ພີ່ນ້ອງມາເບິ່ງການປ້ອນບາດເນາະ ພໍ່ແມ່ພີ່ນ້ອງ. ວັນນີ້ສາວແວວຊິມາປ້ອນບາດຍາພໍ່ຍາຄູເພິ່ນເນາະ ພໍ່ແມ່ພີ່ນ້ອງ. ເພິ່ນກໍນັ່ງລຽນແຖວສະພາບຢູ່ເນາະ ພໍ່ແມ່ພີ່ນ້ອງ. ກະວ່າຊິຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງວ່າເພິ່ນອາບນ້ຳໃຫ້ຍາພໍ່ຫຼວງພໍ່ເນາະ ຍາຄູ ກໍຄືຂໍໂທດຂໍອະໄພພໍ່ແມ່ພີ່ນ້ອງຫຼາຍໆເດີເນາະ ເພາະວ່າສາວແວວພັດວ່າຊິໄປແຈກອັນຂອງຊ່ອຍບ່າວຕ້າເນາະ ພໍ່ແມ່ພີ່ນ້ອງ. ຕອນນີ້ກໍຄືໄດ້ພາກັນນັ່ງຖ້າຍາພໍ່ ຫຼືວ່າຫຼວງພໍ່ເນາະ ພໍ່ແມ່ພີ່ນ້ອງ. ໃຫ້ເພິ່ນລົງມາກໍຈັ່ງຊິໄດ້ປ້ອນບາດເນາະ ພໍ່ແມ່ພີ່ນ້ອງ. ກໍມີທັງພີ່ນ້ອງຝັ່ງລາວ ຝັ່ງໄທເນາະ ປະປົນກັນເນາະ ຫຼາຍບ້ານຫຼາຍເມືອງ ຝັ່ງລາວກໍເນາະ ຝັ່ງໄທກໍໄດ້ມາເນາະ ພໍ່ແມ່ພີ່ນ້ອງ. ຕອນປ້ອນບາດນີ້ກໍຄົນບໍ່ຫຼາຍປານໃດເນາະ ພໍ່ແມ່ພີ່ນ້ອງເນາະ ກໍມີແຕ່ຜູ້ອາຍຸສູງແດ່ຫັ້ນນະເນາະ ຜູ້ແສບຜູ້ສາວ ຜູ້ໜຸ່ມຜູ້ແພວກໍມີຢູ່ ແຕ່ວ່າບໍ່ຫຼາຍເນາະ ພໍ່ແມ່ພີ່ນ້ອງເນາະ. ທາງພີ່ນ້ອງຝັ່ງໄທເພິ່ນກໍໄດ້ຢູ່ ນັ່ງຢູ່ໜ້າສິມນີ້ເນາະ ພໍ່ແມ່ພີ່ນ້ອງເນາະ. ເພິ່ນກໍໄດ້ມາແຕ່ໄກເນາະ ພໍ່ແມ່ພີ່ນ້ອງ ເພິ່ນກໍໄດ້ມາເນາະ ພໍ່ແມ່ພີ່ນ້ອງ ກຳລັງກຽມຊິປ່ອຍບາດເນາະ ພໍ່ແມ່ພີ່ນ້ອງ ກຳລັງກຽມຊິປ່ອຍປ້ອນບາດເນາະ. ສາວແວວກໍເວົ້າຜິດເນາະ ເພິ່ນກໍຖ່າຍຮູບເນາະ ພໍ່ແມ່ພີ່ນ້ອງ. ຕອນນີ້ກໍຄືຄ່ອຍຄ່ຳລົງແລງເນາະ ສາວແວວກໍມາຕັ້ງແຕ່ຕອນ 9 ໂມງ ເອີຍ ກໍແຕ່ 10 ໂມງ 11 ໂມງພຸ້ນເນາະ ແຕ່ 10 ໂມງພຸ້ນແຫຼະ ສາວແວວມາເນາະ ກໍຈົນຮອດ 3-4 ໂມງແລງເນາະ ພໍ່ແມ່ພີ່ນ້ອງ ຍັງບໍ່ທັນໄດ້ເມືອເນາະ. ກໍວ່າປ້ອນບາດນີ້ແລ້ວຊິເມືອເລີຍເນາະ ພໍ່ແມ່ພີ່ນ້ອງ. ບາດນີ້ຖ້າປ້ອນບາດກ່ອນເນາະ ສາວແວວກໍໄດ້ ເພິ່ນກໍຍັງຖ່າຍຮູບຢູ່ເນາະ ພໍ່ແມ່ພີ່ນ້ອງ. ທີ່ນັ່ງຢູ່ໜ້າຖີບຊິມນີ້ກໍຄືເປັນພີ່ນ້ອງທາງຝັ່ງໄທເນາະ ພໍ່ແມ່ພີ່ນ້ອງ. ເພິ່ນກະຖ້າປ້ອນບາດເນາະ ອາກາດກະໜາວໆ ລົມແຮງເນາະ ທາງຝັ່ງລາວເນາະ. ພໍ່ແມ່ພີ່ນ້ອງທາງຝັ່ງໄທເພິ່ນກະໜາວເນາະ ພໍ່ແມ່ພີ່ນ້ອງ. ໂອ້ຍ ວ່າມາກັນຍາມໜາວຊ້ຳເນາະ ແຮງເນາະ. ສາວແວວວ່າຊິໃຫ້ພໍ່ແມ່ພີ່ນ້ອງເບິ່ງຄລິບ ອັດຄລິບວ່າອັນປ້ອນບາດເນາະ ກໍຄືບໍ່ໄດ້ປ້ອນພໍ່ແມ່ພີ່ນ້ອງ ແຕ່ວ່າສາວແວວຊິເມືອກ່ອນເນາະ ຄືຄ່ຳແລ້ວເນາະ ແຕ່ວ່າເພິ່ນທັນໄດ້ລົງມາເນາະ ທັນໄດ້ປ້ອນ. ປ້າ ຖ້າເມື່ອຍເຕີບເນາະ ແຕ່ກໍຖ້າບໍ່ສຸດບໍ່ສ້ຽວເນາະ ພໍ່ແມ່ພີ່ນ້ອງ. ສາວແວວກໍຊິເມືອບ້ານໄປເນາະ ມັນຄ່ອຍຄ່ຳລົງແລງ ເປັນເວລາ 6 ໂມງປາຍເນາະ ພໍ່ແມ່ພີ່ນ້ອງ ກໍຊິເມືອເນາະ. ໜາວແຮງຕອນນີ້ເນາະ ພໍ່ແມ່ພີ່ນ້ອງ ວ່າຊິຖ້າປ້ອນບາດກໍບໍ່ໄດ້ປ້ອນເລີຍເນາະ. ຕັ້ງໃຈວ່າຊິຖ້າປ້ອນບາດ ອັດຄລິບໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນ ແຕ່ກະບໍ່ໄດ້ເນາະ ພໍ່ແມ່ພີ່ນ້ອງ ເພາະວ່າອັນມັນຄ່ຳແລ້ວ ສາວແວວກໍເລີຍຊິເມືອບ້ານເນາະ ພໍ່ແມ່ພີ່ນ້ອງ. ສາວແວວກໍຊິເມືອບ້ານກ່ອນເນາະ. ຈົບຄລິບລົງພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ກໍຂໍຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ໃຫ້ພໍ່ແມ່ພີ່ນ້ອງມີແຕ່ຄວາມສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ລ່ຳລວຍ ລ່ຳລວຍເນາະ. ພົບກັນໃນຄລິບໜ້າເດີພໍ່ແມ່ພີ່ນ້ອງ. ບາຍບາຍ.